ງອຶ່ງ ເຈົ້າຄືບໍ່ໄປໂຮງຮຽນປານນີ້? ມາຢືນຊຶ້ງລຶ້ງຫຍັງຢູ່ນີ້? ຫຼານຢືນເບິ່ງຮູບປັ້ນອະນຸສາວະລີຢູ່. ຫຼານຢາກຮູ້ວ່າກວ່າຈະມາເປັນຊາດລາວທຸກມື້ນີ້ ເພິ່ນຜ່ານຫຍັງມາແດ່ສະຄູ? ມາ ດຽວສະຄູຊິເລົ່າສູ່ຟັງ ເຖິງການລຸກຮືຂຶ້ນຕໍ່ສູ້ອັນແສນເຈັບປວດທໍລະມານ ຂອງປະຊາຊົນລາວໃນສະໄໝນັ້ນ ເພື່ອກອບກູ້ເອົາຄວາມເປັນຊາດລາວ. ເຮົາທຸກຄົນຈຶ່ງມີວັນນີ້ເດ້ລູກ. ຕັ້ງໃຈຟັງເດີ. າວ, ລູກຫຼານລາວ, ເຊື້ອຊາດລາວ ຈະຮ່ວມໃຈປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ມີແຕ່ຄວາມຮຸ່ງເຮືອງສີວິໄລ. ໃຜຫາກມາເພມ້າງ ຈະຕີໃຫ້ມຸ່ນທະລາຍ. ມັນເປັນແນວນັ້ນແລ້ວລູກເອີຍ, ເຂົ້າໃຈແລ້ວບໍ່ບາດນີ້? ໂດຍ ເຂົ້າໃຈແລ້ວ. ຂອບໃຈເດີສາວຄູ, ຫຼານໂຄດພູມໃຈເລີຍທີ່ໄດ້ເກີດມາເປັນຄົນລາວ. ໄປໆໆໆ ມັນຊິບໍ່ທັນໂຮງຮຽນຫະ.